ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາຊ່ວງຝົນຕົກອີກແລ້ວ ຜ່ານມາອີກປີໜຶ່ງແລ້ວເນາະ. ຄືຫຼາຍຄົນຢາກເຫັນເຮືອນຫໍຂອງເຮົາ ບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັນ ຫຼັງຈາກທີ່ເຮົາຣີວິວໄປເມື່ອປີທີ່ແລ້ວບໍ ມີແຕ່ວ່າສາວຄູບໍ ສາວຄູເຄີຍຣີວິວເນາະ. ເຄີຍຖ່າຍສອງຄລິບ. ເຄີຍຖ່າຍສອງຄລິບແລ້ວ. ນີ້ຄືຕອນນີ້ເຮົາກຳລັງຕັດຫຼັງຄາ ກຳລັງເຮັດນະ ກຳລັງສ້າງເນາະ. ຄືຖ້າຜູ້ໃດຈຳໄດ້ເນາະ ຕອນແລກໆ ຕອນເຮົາໄປບຸກເບີກນີ້ ເປັນປ່າໝົດເດ້ນີ້ ບໍ່ມີບ້ານຄົນເທື່ອເດ້. ຕອນນີ້ບ້ານຄົນເຕັມແລ້ວ ຄືບ່ອນທີ່ເຮົາໄປບຸກເບີກນີ້ເປັນປ່າເລິກ ເປັນປ່າເລີຍເນາະຄູເນາະ ບໍ່ມີບ້ານຄົນເລີຍຕອນນັ້ນນະ. ຕອນນີ້ກາຍເປັນບ້ານຄົນໝົດແລ້ວ ພີ່ນ້ອງເຫັນບໍ່? ນີ້ ຫຼັງຈາກຜ່ານມາຫຼາຍຟ້າຫຼາຍຝົນ ສອງລະດູແລ້ວເນາະ ປີທີສອງແລ້ວທີ່ເຮົາ ປີທີສອງບໍ່? ປີທີສອງ. ປີທີສອງທີ່ເຮົາ ອັນນັ້ນ ຖອກຄານຖອກເສົາໄວ້ນະ. ຕອນນີ້ກໍໄດ້ເວລາແລ້ວ ໄດ້ເວລາເຮັດເຮືອນ. ໄດ້ເວລາເຮັດເຮືອນສ້າງບ້ານກັນແລ້ວພີ່ນ້ອງ. ຄືທີ່ຈິງເຮົາວ່າຊິສ້າງແລ້ວແຕ່ປີແລ້ວນີ້ແລ້ວເນາະ ຊິສ້າງແລ້ວແຕ່ປີແລ້ວນີ້ ແຕ່ວ່າປີແລ້ວນີ້ກໍຫັນໄປລົງທຶນອັນນີ້ອັນນັ້ນ ຊື້ດິນຊື້ດອນຊື້ແມ່ນຫຍັງໄປລົງທຶນສ້າງພື້ນຖານຊີວິດໜ້ອຍໜຶ່ງກ່ອນ ແລ້ວຄ່ອຍມາເຮັດ ເພາະວ່າບ້ານນີ້ມັນບໍ່ມີກຳໄລຫຍັງເດ້ ມີແຕ່ຫຼຸດກັບຫຼຸດ. ແຕ່ວ່າຢ່າງໜ້ອຍກໍຖ້າເຮົາມີບ້ານເນາະ ເຮົາມີບ້ານມີບ່ອນໃຫ້ຢູ່ ມັນກໍມີບ່ອນອັນແບບວ່າຊົນແດດຊົນຝົນ ມັນກໍດີໜ້ອຍໜຶ່ງ. ແຕ່ກໍມັນກໍບໍ່ໄດ້ຈຳເປັນນະ ແທ້ວ່າມັນກໍ ເຮົາກໍມີບ້ານຢູ່ແລ້ວ ມີເຮືອນຢູ່ແລ້ວນະ. ແຕ່ວ່າຕອນນີ້ກໍໄດ້ເຮັດຕ້ອນຮັບສະມາຊິກໃໝ່. ນີ້ເຫັນບໍ່? ອັນນີ້ຄືເຮືອນຫໍຂອງເຮົາ ເປັນຈັ່ງໃດ? ນີ້ ຈາກຈຸດນີ້ບໍ່ມີບ້ານຄົນ ຕອນນີ້ນີ້ເຫັນບໍ່? ມີບ້ານຄົນເກີດຂຶ້ນໜຶ່ງ ແລ້ວກໍຢູ່ທາງຫຼັງອີກຫຼັງໜຶ່ງລະ. ນີ້ ແລ້ວໄປປະມານ 20 ເປີເຊັນ ບໍ່ 30 ປະມານ 30 ຮອດບໍ່? ຮອດ ໂອ້ ເຂົາຂັນຢູ່ ຖອກເສົາຖອກຫຍັງຫັ້ນຢູ່ ເຫັນບໍ່? ຫຼັງຄາເຮົາຄ່ອນຂ້າງສູງນະ ຄ່ອນຂ້າງແບບວ່າເຮົາຍົກເສົາສູງເນາະ ເກືອບ 4 ແມັດພຸ້ນ ກໍເລີຍວ່າມັນອັນນັ້ນ. ນີ້ ເຫັນບໍ່? ອັນນີ້ເປັນແຝດກັບອັນ ເປັນຫຼັງຝາແຝດກັບຢູ່ອັນນັ້ນເລີຍ ຢູ່ເມືອງສິງເນາະ. ແຕ່ວ່າຢູ່ເມືອງສິງເຮົາບໍ່ໄດ້ເຮັດ ຕອນນີ້ເຮົາເຮັດແຕ່ສອງສະເຕັບ ອັນນີ້ເຮັດຫຼາຍສະເຕັບເດ້. ອັນນີ້ຢູ່ເທິງສາມສະເຕັບ ອັນນີ້ອີກ ແລ້ວກໍຢູ່ເປັນເຮືອນຄົວອີກນະ. ນີ້ ຕອນນີ້ກຳລັງກໍ່ ກຳລັງກໍ່ເດີພີ່ນ້ອງ. ໂຕຫຼັງຄານີ້ເຮົາຕັດໄປ ຕັດຫຼັງຄານີ້ໃຊ້ເວລາໄປເກືອບ 24 ມື້ເນາະ ເກືອບເດືອນເລີຍນະ. ນີ້ ຕິດເພດານລອບນອກແບບນີ້ໄດ໋. ເນື່ອງຈາກວ່າເຮົາເຮັດໄມ້ເນາະ ຖ້າເປັນໂຄງສ້າງເຫຼັກນີ້ມັນກໍຊິບໍ່ໃຊ້ເວລາປານນີ້ ແຕ່ວ່າອັນນີ້ເນື່ອງຈາກວ່າມັນເປັນໄມ້ແລ້ວກໍ ໂອ້ ໃຊ້ເວລາພີ່ນ້ອງເອີຍ ເຫັນບໍ່? ຄ່ອຍໆເຮັດໄປຕອນນີ້ນະ. ໂອ້ ໜັກໜ່ວງ ປີນີ້ໜັກໜ່ວງ ຫຼາຍໆຢ່າງມາພ້ອມດຽວກັນໝົດ ແລ້ວກໍ ໂອ້ ກວ່າຊິໄດ້ເຮືອນຫຼັງໜຶ່ງພີ່ນ້ອງເອີຍ ໃຊ້ເວລາ ໃຊ້ເວລາຖົມເທ ໃຊ້ເຫື່ອໃຊ້ແຮງ. ຕອນນີ້ນາຍຊ່າງໃຫຍ່ເຮົາກຳລັງກໍ່ຢູ່ ນີ້ເຫັນບໍ່? ກຳລັງຕິດຕັ້ງວົງກົບ ວົງກົບ ເຫັນບໍ່? ນີ້ ອັນນີ້ບ່ອນນັ່ງຊິວໆ ຊົມວິວເດີ ໂຕນີ້ເດີ ຫ້ອງອັນນີ້ເນາະ. ອັນນີ້ຫ້ອງຊົມວິວ ສອງຫ້ອງນີ້ ຂະໜາດສີ່ຄົນ ຂະໜາດຫຍັງ ບໍ່ແມ່ນ ອັນນີ້ນະ ເທົ່າໃດວະ ຂະໜາດເຈັດຄົນ ເຈັດຄົນສີ່ເດີ ໂຕນີ້ເດີ. ນີ້ ແຕ່ນີ້ເນາະ ອັນນີ້ຫ້ອງຊິວໆ ແລ້ວກໍອີກຫ້ອງໜຶ່ງ ຫ້ອງອັນນີ້ຈະເປັນຫ້ອງ ສາວຄູວ່າຊິເຮັດຮ້ານ ແບບວ່າບ່ອນເກັບຂອງ ແບບເປັນຫ້ອງເຮັດວຽກຂອງເຮົາ ເວົ້າງ່າຍໆຊະ ຂາຍຂອງອອນລາຍເບາະ ຖ່າຍຄລິບແມ່ນຫຍັງເບາະນະ. ແລ້ວກໍມີນີ້ຫ້ອງນອນທີໜຶ່ງ ຫ້ອງນອນທີສອງ ແລ້ວກໍຫ້ອງນອນທີສາມໃນຫ້ອງເຮົາ ແລ້ວກໍຫ້ອງໂຖງເຮົາຈະປະໄວ້ນີ້ ຂະໜາດ 4 ຄູນ 7 ເພາະວ່າສ່ວນຫຼາຍສະໄໝນີ້ມັນບໍ່ຄ່ອຍໄດ້ເຂົ້າມາຢູ່ເຮືອນດອກ ກໍຈະຢູ່ນອກພຸ້ນເນາະ ເພາະວ່າເຮົາປະໄວ້ ອັນຢູ່ນອກນີ້ 4 ຄູນ 7 ຄືກັນນະ. ນີ້ຄືຫ້ອງໂຖງ ແລ້ວກໍສອງຫ້ອງນ້ຳ ແລ້ວກໍໜຶ່ງຫ້ອງໂຖງ ໜຶ່ງຫ້ອງຄົວ ຫ້ອງຄົວກໍຂະໜາດ 4 ຄູນ 6 4 ຄູນ 7 ເນາະ 4 ຄູນ 7 ບໍ່ 4 ຄູນ 7 ນັ້ນແຫຼະ. ນີ້ ຕອນນີ້ນາຍຊ່າງໃຫຍ່ກຳລັງເຮັດຢູ່. ນາຍຊ່າງໃຫຍ່ ຄຳວັນ ຄຳວັນ. ໂອ້ ເອົາ ມີເຜິ້ງມາເຮັດຮັງຢູ່ຫັ້ນນີ້. ເປັນຢູ່. ຮະ? ເປັນຢູ່ເມື່ອ ບໍ່ ຕັ້ງແຕ່ຕອນນັ້ນນະ ນະ. ມາແຕ່ຕອນນັ້ນ ຕອນຕັ້ງຫຼັງຄາໃໝ່ໆ. ໂຕຫຍັງຫວາ? ນີ້ເຫັນບໍ່ ເຮົາກໍ່ກັນເຈື່ອນນີ້ ເພາະວ່າເຮົາເອົາດິນ ຖ້າບໍ່ກໍ່ກັນເຈື່ອນທາງພຸ້ນເຂົາດຸດ ດຸດ ດຸດ ມັນຕ່ຳໂພດ ເຮົາກໍເລີຍວ່າຕ້ອງໄດ້ກໍ່ກັນເຈື່ອນແບບນີ້. ນີ້ເຫັນບໍ່ ເຮັດໂຄ້ງ ເຮັດໂຄ້ງໄປ. ທີ່ດຽວເອົາດິນມາໃສ່ແລ້ວກໍຊິເທທັບ ບໍ່ແມ່ນນີ້ ນີ້ ເວລາມັນລົງມາມັນສູງ ແລ້ວກໍເວລາຝົນຕົກແຮງມັນໄປໝົດພີ່ນ້ອງ. ພຸ້ນ ໄປໝົດເລີຍ. ນີ້ໄປໝົດເລີຍນີ້ນະ ດິນນີ້. ນີ້ ເຮົາຊິໄດ້ກໍ່ທາງພີ້ອີກນະ ແຕ່ວ່າບໍ່ມີງົບເທື່ອ ໂຈະໄວ້ກ່ອນ. ທາງຫຼັງຄ່ອນຂ້າງກວ້າງເລີຍແຫຼະ. ນີ້ແຫຼະເຫດຜົນທີ່ເຮົາຕ້ອງໄດ້ໃຊ້ເວລາເນາະ ເນື່ອງຈາກວ່າເຮົາເຮັດກວ້າງ ຢູ່ນຳກັນສາມສີ່ຄົນ. ຄ່ອຍໆກໍ່ຂຶ້ນ ຄ່ອຍໆກໍ່ຂຶ້ນ ກໍ່ເສັດແລ້ວຈຶ່ງເທ ເທພື້ນທີຫຼັງ. ນີ້ພີ່ນ້ອງເອີຍ ໂອ້ ດ້ານໃນກໍປະມານນີ້. ຖ້າວ່າຕິດເພດານ ຕິດເພດານແລ້ວກໍໜ້າຍັງຈະໜ້າຢູ່ຢູ່ ແຕ່ຕອນນີ້ຍັງບໍ່ໄດ້ຕິດເພດານເທື່ອ. ພຸ້ນແຫຼະ ປີໜ້າ ປີໜ້າອີກ 2-3 ປີຂ້າງໜ້າພຸ້ນແຫຼະ ຂໍພຽງແຕ່ວ່າກໍ່ອ້ອມ ແລ້ວກໍກໍ່ຄັນຫ້ອງ ແລ້ວກະປະມານນີ້ແຫຼະນະ ຊິຢູ່ແບບນີ້ເລີຍ ເພາະວ່າ ໂອ້ ງົບປະມານໃຊ້ຫຼາຍ ໃຊ້ຫຼາຍເຕີບ. ຊົມວິວ ຊົມວິວ ເຫັນບໍ່? ຝົນຕົກຫາເຊົ້າພີ່ນ້ອງ. ແລ້ວກໍທາງນີ້ກໍມີບ້ານຄົນ ນີ້ບ້ານຄົນຢູ່ທາງນີ້. ນີ້ ອັນນີ້ຂະໜາດຄວາມກວ້າງ 10 ຄູນ 16 ເດີ ກວ້າງ 16 ກວ້າງ 10 ຍາວ 16 ເນາະ ຄົນນີ້. ເຮົາຕອນນີ້ວາງແຜນໄວ້ວ່າ ຊິ ອັນນີ້ກໍ່ນີ້ຂຶ້ນໄປແລ້ວ ອັນນີ້ຊິເອົາໄວ້ເນາະ ແຖວນີ້ເອົາໄວ້ໝົດເລີຍ ແລ້ວກໍຫ້ອງນີ້ຄ່ອຍເຮັດຕາມຫຼັງ ເພາະວ່າ ໂອ້ ກະວ່າພຸ້ນແຫຼະ ປີໜ້າ ປີໜ້າຍາມນີ້ເນາະ ຈຶ່ງໄດ້ເຂົ້າມາຢູ່. ຕາມແຜນວ່າຊິໃຫ້ມາຢູ່ກ່ອນທີ່ ນີ້ ອັນນີ້ອອກມາ ແຕ່ບໍ່ໄດ້ ບໍ່ທັນ ບໍ່ທັນທຸກຄົນ ຫາເງິນບໍ່ທັນ ຫຼາຍໆຢ່າງມາພ້ອມດຽວກັນ ແລ້ວກໍເລີຍວ່າ ຄ່ອຍໆເຮັດໄປ ຄັນວ່າບໍ່ທັນແລ້ວກໍຄ່ອຍເຮັດໄປ ບໍ່ເປັນຫຍັງ. ພວກວົງກົບ ພວກປະຕູ ພວກວົງຢ້ຽມ ແມ່ນຫຍັງ ເຮົາຕ່າງມາແຕ່ພຸ້ນ ເມືອງສິງ ພີ່ນ້ອງເອີຍເນາະ ເອົາມາກາຍ ແລ້ວກໍພວກເຫຼັກ ພວກແມ່ນຫຍັງກໍແພງນະ ແພງສຸດໆເລີຍ ໂຫດເລີຍ ເນື່ອງຈາກວ່າມັນກາຍເນາະ ຄ່ອຍຊິເອົາມາຮອດພີ້ ເສັ້ນທາງບໍ່ດີເດ້ ກໍເລີຍວ່າໝົດໄປຫຼາຍເນາະ ຄູນສອງ ຄູນສອງ ຄູນສອງຈາກບ່ອນອື່ນເດີ. ຊີມັງໂຕນໜຶ່ງ 5,000 ເກືອບ 5,000 2,000 ປາຍເນາະ 4,000 ນະ 4,000 ເຕັມໆ 4,000 ບາດເດ້ ຊີມັງໂຕນໜຶ່ງ. ດຽວຊິພາໄປເບິ່ງຂ້າງຫຼັງ. ນີ້ຊິໄດ້ກໍ່ກັນ ຊິໄດ້ກໍ່ກຳແພງຂຶ້ນອັນນີ້. ນີ້ແຫຼະທຸກຄົນເອີຍ ໄດ້ໃຊ້ຮົບ ໄດ້ໃຊ້ງົບຫຼາຍ ໄດ້ໃຊ້ເຫື່ອແຮງຫຼາຍ. ດີທີ່ເຮົາແບບວ່າເຮັດເອງນະ ເຮັດເອງ ໃຫ້ເຂົາເຮັດຕາມໃຈເລີຍເນາະ ງາມບໍ່ງາມກໍບໍ່ວ່າເນາະ ໃຫ້ນາຍຊ່າງໃຫຍ່ເຂົາເຮັດ. ສ່ວນຫຼາຍເຮົາຄືພວກເທຄານ ພວກຖອກເສົາແມ່ນຫຍັງ ເຮົາເຮັດເອງໝົດ ກໍເລີຍວ່າປະຢັດງົບປະມານໄປຫຼາຍເຕີບ ບໍ່ແມ່ນນີ້ ໂອ້ ບໍ່ໄຫວເນາະ ໜັກ. ນີ້ເບິ່ງແມ ອັນນີ້ເນາະ ໂຕນີ້ເຮົາເອົາດິນຂຶ້ນມາຈາກ ເອົາດິນຈາກນີ້ຂຶ້ນໄປຫັ້ນນະ ມັນເຈື່ອນລົງມາ ເນື່ອງຈາກວ່ານ້ຳຫຼາຍລົງມາເນາະ. ກໍເລີຍເຮົາຊິເທຄານ ເທຄານ ອັນກໍ່ເນາະ ກໍ່ກັນເຈື່ອນ ກໍ່ອັນນີ້ຂຶ້ນເລີຍ. ຕອນນີ້ພັກກ່ອນ ນີ້ດິນມັນອອກມາໝົດລະ. ນີ້ເບິ່ງແມ ກັນເຈື່ອນໂຕນີ້ເຮົາກໍ່ໄປ ເຮົາໃສ່ອັນດິນຈີ່ໂຕນີ້ເນາະ ສອງຊັ້ນເດີ ແຕ່ວ່າວາງຈາກນີ້ເລີຍ ວາງຈາກນີ້ ແລ້ວກໍໃສ່ຈາກນີ້ເນາະ ຄືກໍ່ແບບວ່າສອງຊັ້ນຂຶ້ນແບບນີ້ນະ ສອງຊັ້ນ ແລ້ວກໍທາງນີ້ກໍໃສ່ສອງຊັ້ນ ທາງນີ້ກໍໃສ່ສອງຊັ້ນແບບນີ້ເນາະ. ນີ້ແໜ້ນໜາ ຮັບປະກັນ ບໍ່ສາມາດແຕກໄດ້ ເພາະວ່ານ້ຳໜັກມັນບໍ່ມີເດ້ ພຽງແຕ່ວ່າເຮົາບໍ່ໄດ້ຖອກດິນໃສ່ແມ່ນຫຍັງຫຼາຍໆ ໜ້ອຍດຽວຊື່ໆ. ອັນນີ້ຈະເປັນດິນເກົ່າເນາະ ບໍ່ແມ່ນດິນທີ່ຖົມ ບໍ່ແມ່ນດິນຖົມຫັ້ນນະ ກໍເລີຍວ່າບໍ່ເປັນຫຍັງ ແຕ່ວ່າເຮົາຊິຖົມຂຶ້ນໜ້ອຍໜຶ່ງ. ໂອເຄ ປະມານນີ້ທຸກຄົນ. ສູງ ສູງ ຖ້າເບິ່ງທາງນີ້ໄປນີ້ສູງ. ວິວໂຄດໄດ້ເລີຍ ຊົມວິວ ນອນຊົມວິວແລ້ວລະກະ ນີ້ ມີນັກຮ້ອງທ່ານໜຶ່ງ ໄດ້ຍິນເຂົາເວົ້າເນາະ ຕອນຂຶ້ນເວທີວ່າ ເປັນໄວລຸ້ນບໍ່ມີບ້ານໃຫ້ກັບເດີ ຖ້າເຮັດຄວາມຝັນບໍ່ສຳເລັດເນາະ. ອັນນີ້ຄືຄວາມຈິງເລີຍ ຄືຖ້າເຮົາບໍ່ສ້າງບໍ່ສາ ມັນກໍບໍ່ມີບ້ານໃຫ້ເຮົາກັບເດ້ທຸກຄົນ. ຜູ້ໃດມີບ້ານແລ້ວຖືວ່າໂຊກດີ ຜູ້ໃດບໍ່ມີ ຜູ້ໃດກຳລັງສ້າງກໍຖືວ່າສູ້ຊົນຕໍ່ໄປຄືເຮົານີ້ເນາະ ກຳລັງສູ້ຊົນພີ່ນ້ອງເອີຍ. ຄ່ອຍໆເດີນໄປ ຖ້າບໍ່ຕາຍມື້ໜຶ່ງກໍເຖິງເປົ້າໝາຍ. ມີບ້ານໃຫ້ເຮົາກັບ ມີບ້ານໃຫ້ເຮົາມາຢູ່ກໍດີແລ້ວ ຖືວ່າໂຊກດີແລ້ວພີ່ນ້ອງເອີຍ. ສູ້ຊົນນຳກັນຕໍ່ໄປພີ່ນ້ອງ. ນີ້ ກໍເລີຍວ່າມື້ນີ້ຖືໂອກາດນີ້ ອັບເດດເຮືອນຫໍຂອງເຮົາ ໃຫ້ທຸກຄົນໄດ້ຮັບໄດ້ຊົມນຳກັນ. ທີ່ຈິງຕົວນີ້ເຮົາເຮັດກ່ອນທີ່ສາວຄູບໍ່ມາຢູ່ເນາະ. ຫຼັງຈາກຄົບກັບສາວຄູໄດ້ 1 ປີ ເຮົາກໍມາເລີ່ມເຮັດຕົວນີ້ແລ້ວ. ແຕ່ວ່າເຮົາຕ້ອງໄດ້ປະໄປ ໄດ້ປະໄປປີໜຶ່ງ. ຢ່າງທີ່ບອກໄປເມື່ອກີ້ເນາະ ວ່າເນື່ອງຈາກວ່າເຮົາໄປລົງທຶນເຮັດອື່ນໆຫັ້ນນະ ກໍເລີຍໄດ້ປະໄປ. ບໍ່ແມ່ນນີ້ ຕອນນີ້ແລ້ວແລ້ວແຫຼະ. ນີ້ ຕອນນີ້ກໍແລ້ວຫຼັງຄາແລ້ວ ກໍໜ້າຈະໄດ້ປະໄວ້ອີກປີໜຶ່ງ. ຄ່ອຍໆເຮັດໄປ ເພາະວ່າບໍ່ທັນນະ. ທີ່ຈິງວ່າຊິໃຫ້ມັນແລ້ວ ຊິໃຫ້ມັນກໍ່ເຮືອນແລ້ວ ແບບວ່າກໍ່ແລ້ວໝົດ ແລ້ວກໍເທພື້ນໄປຫຍັງແບບພໍຢູ່ໄດ້ຫັ້ນນະ ພາຍໃນເດືອນກັນຍາ ແຕ່ວ່າບໍ່ທັນຫັ້ນນະ. ໜ້າຈະ ຖ້າວ່າບໍ່ທັນເດືອນກັນຍາແລ້ວ ເຮົາກໍພຸ້ນແຫຼະ ເຮົາຄ່ອຍໄປເຮັດຊ່ວງພຸ້ນ ໜ້າແລ້ງ ເດືອນທ້າຍປີ ທ້າຍປີພຸ້ນແຫຼະ ຫຼືວ່າບາງທີກໍພຸ້ນແຫຼະ ເດືອນເມສາປີໜ້າພຸ້ນ ຈຶ່ງຈະແລ້ວເນາະ ຈະແລ້ວແບບພໍຢູ່ໄດ້ເດ້. ໂອເຄ ປະມານນີ້ທຸກຄົນ ຕິດຕາມໄປເລື້ອຍໆ ດຽວເຮົາຊິອັບເດດໃຫ້ທຸກຄົນໄດ້ເບິ່ງກັນ ຖ້າວ່າມີຫຍັງປ່ຽນແປງເນາະ ຕົວຄູເນາະ.